ໄອສະປອດ ມອບຊຸດຝຶກຊ້ອມມູນຄ່າ 6 ລ້ານກີບ ໃຫ້ທັບບານເຕະຍິງນະຄອນຫຼວງວຽງຈັນ ກຽມປ້ອງກັນແຊ້ມຫຼຽນຄຳສະໄໝທີ 7 ງານກິລາແຫ່ງຊາດຄັ້ງທີ 12. ພິທີມອບຮັບເຄື່ອງກິລາພິມລາຍໄອສະປອດ ຈຳນວນ 30 ຊຸດ ມູນຄ່າ 6 ລ້ານກີບ ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ສະໜາມກິລາບານເຕະຫຍ້າທຽມລ້ານຊ້າງ ເຂດບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນການກ່າວມອບໂດຍທ່ານ ໄພລະຄອນ ບຸນວິຊຽນ ເຈົ້າຂອງຮ້ານເຄື່ອງກິລາພິມລາຍໄອສະປອດ ແລະ ຕາງໜ້າກ່າວຮັບໂດຍແມ່ນທ່ານ ບຸນມີ ໄຊຍະວົງ ຄະນະບໍລິຫານງານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຜູ້ຈັດການທີມບານເຕະຍິງນະຄອນຫຼວງວຽງຈັນ, ມີຄະນະຄູຝຶກ, ນັກກິລາ ແລະ ສື່ມວນຊົນເຂົ້າຮ່ວມ. ໃນການມອບເຄື່ອງກິລາຄັ້ງນີ້ ກໍເພື່ອສະໜັບສະໜູນໃຫ້ກຳລັງໃຈທັບບານເຕະຍິງນະຄອນຫຼວງວຽງຈັນ ໄດ້ກຽມຄວາມພ້ອມເຂົ້າໃນການຝຶກຊ້ອມ ເພື່ອກຽມຄວາມພ້ອມເຂົ້າຮ່ວມການປ້ອງກັນແຊ້ມຫຼຽນຄຳສະໄໝທີ 7 ໃນງານດັ່ງກ່າວ. ໂອກາດນີ້ ທ່ານ ບຸນມີ ໄຊຍະວົງ ຄະນະບໍລິຫານງານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຜູ້ຈັດການທີມບານເຕະຍິງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ. ເຈົ້າ, ໃນການກະກຽມຄວາມພ້ອມເນາະ, ການຝຶກແອບຝຶກຊ້ອມຂອງນັກກິລາຍິງເນາະ, ຄັບ ກະໄດ້ເກັບໂຕເນາະ ໃນໄລຍະແຕ່ເດືອນ 8 ເນາະ ຈົນຮອດປັດຈຸບັນນີ້ ກະຄືວ່າມີການຝຶກແອບຝຶກຊ້ອມເປັນປົກກະຕິເນາະ, ເຊົ້າແລງເນາະ ຂອງແຕ່ລະມື້ຫັ້ນເນາະ. ປັດຈຸບັນນີ້ນັກກິລາເຮົາແຕ່ລະຄົນກະເຂົ້າສູ່ສູນເນາະ ເກັບໂຕເພື່ອການຝຶກແອບຝຶກຊ້ອມຫັ້ນເນາະ. ການຝຶກແອບຝຶກຊ້ອມເນາະ ຂໍ້ສະດວກຫຍຸ້ງຍາກ, ຂໍ້ສະດວກກະຄືເຮົາມີສະຖານທີ່ກ່ຽວກັບການເຂົ້າສູນເນາະ ກະຄືລ້ານຊ້າງ ອັນນ່າ ອິນດໍຫັ້ນ ທີ່ເພິ່ນເອື້ອເຟື້ອສະຖານທີ່ໃຫ້ນັກກິລາເຮົາເຂົ້ານອນສູນເນາະ ທີ່ວ່າໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍເນາະ, ອັນນັ້ນເປັນອັນໜຶ່ງອັນດີເນາະ. ຂໍ້ຫຍຸ້ງຍາກກະຄືສະຖານທີ່ຝຶກແອບຝຶກຊ້ອມເນາະ, ເດີ່ນ ສະເພາະເດີ່ນເນາະ ມັນຍັງ ສະເພາະນະຄອນຫຼວງເຮົາສ່ວນໃຫຍ່ຈະເປັນເດີ່ນຫຍ້າທຽມເນາະ, ເພາະວ່າການແຂ່ງຂັນແທ້ອາດຈະໄດ້ໃຊ້ເປັນເດີ່ນຫຍ້າແທ້ເນາະ, ກະຍັງບໍ່ມີເທື່ອທີ່ ອັນນ່າ ເດີ່ນຊິໃຫ້ຝຶກແອບຝຶກຊ້ອມເນາະ. ນະ ປັດຈຸບັນນີ້ກະຍັງນຳໃຊ້ອັນນ່າ ເດີ່ນຫຍ້າທຽມ ຄືລ້ານຊ້າງເນາະ, ເດີ່ນລ້ານຊ້າງ ແລ້ວກະເດີ່ນເບສະຫວັນຫັ້ນເນາະ ເປັນປະຈຳ. ພິເສດເນາະ ມື້ນີ້ກະມີທັງອັນນ່າ ປະທານໄອເນາະ ໄອສະປອດ ທີ່ວ່າມີນ້ຳຈິດນ້ຳໃຈເນາະ ເປັນເຄື່ອງກິລາມາຊຸກຍູ້ ເປັນຂວັນກຳລັງໃຈໃຫ້ນ້ອງໆນັກກິລາທີມຍິງເນາະ ເປັນຈຳນວນໜຶ່ງເນາະ, ກະຂອບມົກຂອບໃຈເນາະ. ກະຢາກຝາກເຖິງອັນນ່າ ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນເນາະ, ຖ້າມີການແຂ່ງຂັນເກີດຂຶ້ນ ກະຢາກໃຫ້ເຂົ້າມາຊົມມາເຊຍເນາະ ເປັນຂວັນກຳລັງໃຈໃຫ້ນັກກິລາທຸກໆພາກສ່ວນຫັ້ນແຫຼະເນາະ, ບໍ່ວ່າແຕ່ບານເຕະຍິງຊາຍ ຫຼືວ່າຟຸດຊໍ ທຸກໆປະເພດກິລາເນາະ, ກະຢາກໃຫ້ເຂົ້າມາຊົມມາເຊຍ ເພື່ອເປັນຂວັນກຳລັງໃຈ ເພື່ອໃຫ້ນັກກິລາເຮົາຍາດໄດ້ຫຼຽນຄຳ ເປັນເຈົ້າຫຼຽນຄຳເນາະ. ເຈົ້າ. ພາຍຫຼັງທີ່ພິທີສຳເລັດແລ້ວ, ທັບນັກກິລາບານເຕະຍິງນະຄອນຫຼວງວຽງຈັນ ກໍໄດ້ລົງສະໜາມອຸ່ນເຄື່ອງນັດທີ 4 ພົບກັບທັບ WIG ນາຄາ ຮຸ່ນອາຍຸບໍ່ເກີນ 14 ປີ ລຸ້ນສ້າງຜົນງານຄວ້າແຊ້ມລາຍການນານາຊາດ ໄອເບີຄັບ 2025 ທີ່ປະເທດປອກຕຸຍການ. ຜ່ານການແຂ່ງຂັນປາກົດວ່າທັງສອງທີມສະເໝີກັນ 0 ປະຕູຕໍ່ 0.